ເຈົ້າເນາະ ສຳລັບມື້ນີ້ກໍຈະແມ່ນພາກທີສອງເນາະ ແລ້ວກໍບົດທີໜຶ່ງເນາະ Lesson 1 Classroom ເນາະ Language Classroom Language ເນາະ ພາສາໃນຫ້ອງຮຽນ ກໍມີທັງໝົດ 50 ຄຳສັບຄືເກົ່າເນາະ. ຄຳສັບທີໜຶ່ງກໍຈະແມ່ນຄຳວ່າ open open ແປວ່າເປີດ. ສອງເນາະ close close ປິດ. ສາມ sit down sit down ແປວ່ານັ່ງລົງ. ສີ່ເນາະ stand up stand up ແປວ່າຢືນຂຶ້ນ. ຫ້າ come here come here ແປວ່າມາທີ່ນີ້ ມານີ້ກໍໄດ້. ຫົກເນາະ look at ເນາະ look at look at ແປວ່າເບິ່ງໄປທີ່ສິ່ງໃດສິ່ງໜຶ່ງເນາະ look at. ເຈັດເນາະ listen listen ແປວ່າຟັງເນາະ listen ຟັງ. ແປດ read read ອ່ານ. ເກົ້າ write write ຂຽນ. 10 draw draw ແຕ້ມເນາະ ແຕ້ມຮູບ. 11 repeat repeat ກໍຄືເວົ້າຄືນ ເວົ້າຕາມເນາະ ເຊິ່ງບົດຜ່ານມາເຮົາກໍໄດ້ຮຽນມາແລ້ວ. ບາດນີ້ 12 ເນາະ ຄຳສັບທີ 12 ຂອງເຮົາແມ່ນ copy ເນາະ copy ແປວ່າກ່າຍ ຫຼືວ່າຄັດລອກ. 13 ເນາະ point at ເນາະ point at point at something ກໍຄືຊີ້ໃສ່ຫຍັງຈັກຢ່າງໜຶ່ງ. 14 do ແປວ່າເຮັດເນາະ ເຮັດ ຫຼື ກະທຳ do. 15 say say ແປວ່າເວົ້າເນາະ. 16 ເນາະ follow ເນາະ follow ກໍຄືເຮັດຕາມ ຫຼືວ່າຕາມກໍໄດ້ເນາະ follow. ບາງຄົນອາດຈະວ່າ follow ກໍໄດ້ເນາະ follow follow. 17 ເນາະ give give ແປວ່າໃຫ້ເນາະ ເອົາໃຫ້. 18 ເນາະ learn ຮຽນຮູ້ learn ຮຽນຮູ້. 19 remember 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 ແປວ່າຈື່. 20 practice practice ກໍຄືຝຶກຊ້ອມ. 21 take turns ເນາະ take turns take turns ແປວ່າປ່ຽນກັນເນາະ ປ່ຽນກັນ take turns. ຕໍ່ມາ 22 ເນາະ replace replace ກໍຄືແທນທີ່ເນາະ ໃຊ້ແທນທີ່ ແທນບ່ອນກໍໄດ້ replace. ຕໍ່ມາເນາະ ເຮົາຈະຮຽນໝວດຄຳກ່ຽວກັບ apologies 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 ກໍຄືຂໍໂທດເນາະ ຄຳຂໍໂທດຕ່າງໆ ກໍຈະມີຫຍັງແດ່ ຕົວຢ່າງ 23 ເນາະ ຄຳວ່າ late ບໍ່ແມ່ນເນາະ sorry sorry ກໍຄືຂໍໂທດ sorry ແລ້ວກໍ 24 late late ກໍຄືມາຊ້າ ຫຼືມາສວຍ ສວຍກໍໄດ້. 25 alright alright ກໍບໍ່ເປັນຫຍັງເນາະ alright. ຕໍ່ມາແມ່ນຄຳນາມເນາະ nouns classroom ກໍຄືຫ້ອງຮຽນເນາະ classroom class ກໍຄືຊັ້ນຮຽນ ຫ້ອງຮຽນ ແຕ່ວ່າໃສ່ຄຳວ່າ room ເຂົ້າໄປກໍເປັນຫ້ອງຮຽນ. 27 language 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 ແປວ່າພາສາເນາະ language. 28 ເນາະ teacher ເນາະ teacher ກໍຄືຄູ ຫຼື ອາຈານ. 29 ເນາະ student student ນັກຮຽນ. 30 door door ຄືປະຕູ. 31 ເນາະ window window ປ່ອງຢ້ຽມ. 32 book book. 33 board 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 ກໍຄືກະດານ. 34 picture ເນາະ picture picture ກໍຄືຮູບພາບ. 35 ເນາະ number number ກໍຄືຕົວເລກ. 36 ເນາະ group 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 ກໍຄືກຸ່ມ ຖ້າແປພາສາລາວ. ຕໍ່ມາ 37 ເນາະ instruction ເນາະ instruction instruction ກໍຄືຄຳສັ່ງ ຫຼືວ່າຄຳແນະນຳ ຫຼືວ່າຄຳສອນ ຫຍັງຈັກຢ່າງກໍໄດ້. 38 letter ເນາະ letter letter ກໍຄືຕົວອັກສອນ ເຊິ່ງບົດຜ່ານມາເຮົາກໍໄດ້ຮຽນມາແລ້ວ. 39 ເນາະ flower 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 ກໍຄືດອກໄມ້ເນາະ flower. 40 pen pen ປາກກາ ຫຼືວ່າບິກເນາະ ທີ່ເຮົາມັກເອີ້ນກັນຄືບິກ. ຕໍ່ມາເນາະ ຄຳຄຸນນາມ ຄຳວິເສດ ກໍຄືພວກ adjective and adverb ເນາະ. ໃນນີ້ກໍຈະມີຄຳວ່າ this ເນາະ this this ກໍຄືນີ້ ອັນນີ້. Here here ກໍຄືທີ່ນີ້. 43 ເນາະ up up ກໍຄືຂຶ້ນ. 44 down down ຄືລົງ. 45 ເນາະ three three ແປວ່າສາມ. 46 four four ກໍຄືສີ່. 47 ເນາະ jump jump ໂອ້ sorry ເນາະ jumbled jumble ບໍ່ແມ່ນ jump ເນາະ 47 ແມ່ນ jumbled jumbled ກໍຄືສຽງສັບປົນກັນ ປົນເປກັນ ຮຽກວ່າ jumble. ອັນນີ້ພວກເຮົາຈະ ຖ້າໃນນັ້ນຈະແມ່ນ jumble words jumble word ຄືຄຳສັບທີ່ມັນສະຫຼັບກັນຢູ່ໃນຫັ້ນ. 48 ເນາະ right word right word ກໍຄື right ກໍຄືແປວ່າຖືກເນາະ ຖືກຕ້ອງ. Right ທີ່ເປັນ ມີຫຼາຍຄຳເນາະ ຄຳວ່າ right ມີຫຼາຍຄວາມໝາຍ ແປວ່າຖືກຕ້ອງກໍໄດ້ເນາະ ແປວ່າຂ້າງຂວາກໍໄດ້ ແລ້ວກໍສິດທິກໍໄດ້ ແລ້ວແຕ່ເນາະວ່າຈະແປໄປຕົວໃດ ອີກຫຼາຍຄຳ. 49 silent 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 ກໍຄືງຽບເນາະ ງຽບ ມິດກໍໄດ້. ມາ 50 ເນາະ what ເນາະ what ກໍຄືແມ່ນຫຍັງ. ໂອເຄ ນັ້ນຄື 50 ຄຳສັບຂອງບົດທີ 1 ເນາະ ພາກທີ 2 ຂອງເຮົາເນາະ. ໂອເຄ ຂອບໃຈສຳລັບມື້ນີ້.